ກຸ່ມບໍລິສັດລາວໂທລະຄົມ ລົງນາມການຮ່ວມມືກັບ JAS ເປີດແພັກເກັດພຣີເມຍລີກອັງກິດຜ່ານໂມໂນແມັກ ໃຫ້ຄົນລາວເບິ່ງບານເຕະແບບລາຍເດືອນ ພ້ອມໂປຣໂມຊັນພິເສດທົດລອງໃຊ້ຟຣີ 7 ວັນ. ສິ້ນສຸດການລໍຄອຍສຳລັບແຟນບານເຕະພຣີເມຍລີກ ແລະ FA ຄັບ ໃນປະເທດລາວ, ເຊິ່ງບໍລິສັດ ຈັສມິນ ອິນເຕີເນຊັນນອລ ຈຳກັດ ມະຫາຊົນ ຫຼື JAS ຜູ້ຖືລິຂະສິດການຖ່າຍທອດສົດບານເຕະພຣີເມຍລີກ ແລະ FA ຄັບ ຢ່າງເຕັມຮູບແບບ ທີ່ຄອບຄຸມການຖ່າຍທອດສົດ, ຣີຣັນ ແລະ ໄຮໄລ ໃນລະຫວ່າງຫົກລະດູການ ຈາກປີ 2025-2026 ຫາປີ 2030-2031 ໃນສາມປະເທດຄື ໄທ, ລາວ ແລະ ກຳປູເຈຍ ໄດ້ປະກາດການຮ່ວມມືຄັ້ງສຳຄັນຮ່ວມກັບກຸ່ມບໍລິສັດລາວໂທລະຄົມມະຫາຊົນ ຜູ້ໃຫ້ການບໍລິການໂທລະຄົມມະນາຄົມເຄືອຂ່າຍອັນດັບໜຶ່ງຂອງປະເທດລາວ ໃນການເປັນພັນທະມິດແບບ Exclusive Strategic Partnership ສຳລັບການຖ່າຍທອດສົດບານເຕະພຣີເມຍລີກອັງກິດ ແລະ ລາຍການ FA ຄັບ ໃນປະເທດລາວຢ່າງເປັນທາງການ. ພິທີລົງນາມ MOU ໄດ້ຈັດຂຶ້ນທີ່ Jasmine International Tower ປະເທດໄທ, ຕາງໜ້າກຸ່ມບໍລິສັດລາວໂທລະຄົມ ຮ່ວມລົງນາມໂດຍ ທ່ານ ນິວັດ ເຢັນກາຍ ຮອງຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ທ່ານ ທອນແກ້ວ ສີຫາວົງ ຜູ້ອຳນວຍການບໍລິສັດ ພີພັດ ດິຈິຕອນ ຈຳກັດຜູ້ດຽວ, ທ່ານ ຈັນທະລາ ບຸນນະພົນ ຮອງອຳນວຍການບໍລິສັດລາວໂມບາຍມັນນີ ຈຳກັດຜູ້ດຽວ ແລະ ດຣ. ໂຊລັສ ອັດສະວະປາພາ ປະທານເຈົ້າໜ້າທີ່ບໍລິຫານບໍລິສັດ ຈັສມິນ ອິນເຕີເນຊັນນອລ ຈຳກັດ ມະຫາຊົນ ຫຼື JAS, ທ່ານ ນະວະມິນ ປະສົບເນດ ປະທານເຈົ້າໜ້າທີ່ບໍລິຫານບໍລິສັດ ໂມໂນແມັກ ຈຳກັດ ມະຫາຊົນ ຫຼື ໂມໂນ. ໃນການລົງນາມຄັ້ງນີ້ເປັນການຮ່ວມມືໄລຍະຍາວ ໂດຍກຸ່ມບໍລິສັດລາວໂທລະຄົມມະຫາຊົນ ເປັນຜູ້ໃຫ້ບໍລິການ ແລະ ຮ່ວມຮັບຜິດຊອບໃນດ້ານການຕະຫຼາດທັງອອນລາຍ ແລະ ອອບລາຍໃນປະເທດລາວ. ສຳລັບແພັກເກັດບໍລິການຮັບຊົມບານເຕະທີ່ຈະເປີດໃຫ້ປະຊາຊົນລາວໃຊ້ງານແບບລາຍເດືອນ ລາຄາເປີດຕົວບໍ່ເກີນ 90,000 ກີບ ພ້ອມໂປຣໂມຊັນພິເສດທົດລອງໃຊ້ຟຣີ 7 ມື້ ສຳລັບລູກຄ້າທີ່ສະໝັກໃໝ່ໃນໄລຍະເປີດໂຕຢ່າງເປັນທາງການ ໃນວັນທີ 16 ສິງຫາ 2025 ຮັບຊົມຜ່ານແອັບພລິເຄຊັນ ໂມໂນແມັກ ເທົ່ານັ້ນ. ພວກເຮົາຕັ້ງເປົ້າຖານສະມາຊິກຜູ້ໃຊ້ບໍລິການໃນປະເທດລາວຫຼາຍກວ່າ 500,000 ຜູ້ໃຊ້ງານ. ພ້ອມນັ້ນຍັງເປັນການຍົກລະດັບປະສົບການຮັບຊົມບານເຕະລະດັບໂລກ ໃຫ້ເຂົ້າເຖິງກຸ່ມແຟນບານຄົນລາວໄດ້ຢ່າງຄວບຄຸມຫຼາຍທີ່ສຸດອີກດ້ວຍ.